ພີ່ນ້ອງເອີຍ ເລື່ອງອັນວ່າທີ່ເພິ່ນເຂົ້າມາເມື່ອວານນີ້ ລຸງກໍຕ້ອງຂໍໂທດຂໍອະໄພຫຼາຍໆ. ລຸງກໍຖາມນ້ອງຄຳວ່າແມ່ນຄົນໄທບໍ່ຄຳ ລຸງກໍວ່າຊີ້ນະ. ແລ້ວພີ່ນ້ອງສ່ຳຖາມວ່າຄົນໄທບໍ່ ສ່ຳນີ້ກໍຊື່ກະ ເພິ່ນວ່າລຸງນີ້ອະຄະຕິກັບຄົນໄທ ມັນບໍ່ແມ່ນເດ້ພີ່ນ້ອງເອີຍ. ເພາະວ່າຫຍັງ ບາງເທື່ອແລ້ວເຮົາກໍຢ້ານວ່າ ສົມມຸດວ່າເປັນຄົນໄທ ຫຼືເປັນຄົນຕ່າງປະເທດນີ້ ເຮົາບໍ່ຢາກໃຫ້ໄປ ໂນ່ນນີ້ນັ້ນນະພີ່ນ້ອງ. ຢ່າວ່າແຕ່ຄົນໄທ ຄົນລາວຄືກັນແຫຼະ ຊຸມື້ນີ້ນະ. ເພາະວ່າເຮົາບໍ່ໄດ້ຮູ້ຈັກທີ່ໄປທີ່ມາເພິ່ນແຫຼະ ບາງເທື່ອແຫຼະເພິ່ນກໍຫຼອກເອົາເຮົາ. ແລ້ວກໍມາປຶບແລ້ວຖາມຊື່ເຮົາໂລດ ລາວກໍໄດ້. ຖາມຊື່ເຈົ້າບໍ່? ໂດຍ. ໝາຍຄວາມວ່າເພິ່ນຕ້ອງເຄີຍເຫັນໃນຊ່ອງໃຜຜູ້ໃດຜູ້ໜຶ່ງແນ່ໆແຫຼະ ບໍ່ຊັ້ນເພິ່ນແບ່ບໍ່ຖືກປານນີ້ດອກ. ໂດຍ. ເພິ່ນກໍບໍ່ເຈດຕະນາຊິແບ່ເຂົ້າມາພີ້ໂດຍຕົງດອກ ຄິດວ່ານະ. ລາວຕ້ອງຮູ້ຈັກ ເຫັນທາງໂທລະສັບຫັ້ນແຫຼະ. ເອົາ ອັນນັ້ນກໍຜ່ານໄປ ມາເຂົ້າເລື່ອງຂອງເຮົາພໍດີເລີຍແຫຼະ ບັດນີ້. ເອົາ ມີແຕ່ວ່າເສົາໄດ້ແລ້ວນະນ້ອງໆເນາະ. ໂດຍ. ມີແຕ່ວ່າລຸງຊິມາແຈ້ງຂ່າວດີວ່າ ພໍດີທາງອ້າຍລາວ ອ້າຍຮັກລຸງນີ້ແຫຼະ ເພິ່ນຝາກເງິນມາໃຫ້ລຸງ ມື້ເຊົ້ານີ້ ກໍເປັນເງິນຢູ່ 21 ລ້ານ. 21 ລ້ານນີ້ກໍບໍ່ຮູ້ວ່າຊິຊື້ຫຍັງແດ່ພີ່ນ້ອງເອີຍ. ກໍມີແຕ່ຫຼັກໆນີ້ກໍຕ້ອງຈ່າຍຄ່າເສົາຫັ້ນເນາະຄຳເນາະ. ໂດຍ. ຈ່າຍຄ່າເສົາແລ້ວ ບັດນີ້ກໍມັນເຫຼືອແລ້ວ. ອ້າຍໂຕນັ້ນລາວນີ້ລາວເວົ້າວ່າລາວສັ່ງໄມ້ໄດ້ຢູ່ແມ່ນບໍ່ນະ? ຫຼືວ່າຄັນບໍ່ນັ້ນໃຫ້ລຸງສັ່ງມາບໍ່ ຫຼືວ່າແນວໃດ? ຕ້ອງຖາມລາວອີກວ່າເພິ່ນຊິໃຫ້ບໍ່ໄມ້ຫັ້ນນະ. ບາງເທື່ອລຸງກໍຢາກໃຫ້ລາວ ຢາກແບບວ່າ ຈັກແລ້ວເດີ ອັນນີ້ຈັນໄດ້ບໍ່ຫຼືບໍ່ໄດ້. ແຕ່ເສົານະໄດ້ແລ້ວເນາະ. ໂດຍ ເສົານັ້ນໄດ້ແລ້ວ. ເພາະວ່າຄັນຊິໃຫ້ລາວສັ່ງ ບັດຢ້ານມັນຊ້າພີ່ນ້ອງເອີຍ. ໂດຍ ເພາະວ່າລຸງມີໝ່ອງສັ່ງຢູ່. ໂດຍ. ເອົາໄມ້ນະ ເຮັດເຮືອນຊິສ່ຳຂອງນ້ອງມອນນີ້ແຫຼະພີ່ນ້ອງເອີຍ ພໍດີແຫຼະ ເພາະວ່າທັງ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາມື້ນີ້ກໍຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ ສີຄຳໆແດ່ພີ່ນ້ອງ. ມື້ນີ້ເຂົ້າມາ ແລ້ວກ່ອນຊິເດີນທາງກັບບ້ານກັບຊ່ອງເນາະພີ່ເນາະ ກະມານີ້ແຫຼະພີ່ນ້ອງເອີຍ ມາຢ້ຽມມາຢາມ ມາແຈ້ງຂ່າວດີທາງນ້ອງຄຳເນາະພີ່ເນາະ. ໂອ້ ສົດໆຮ້ອນໆເດ້ພີ່ເນາະ ທາງຜູ້ໃຫຍ່ໃຈດີເນາະພີ່ເນາະ ທາງອ້າຍໃຫຍ່ໃຈດີເພິ່ນສົ່ງເງິນມາເນາະພີ່ເນາະ ໃຫ້ລຸງສັ່ງໄມ້ສັ່ງຕອກວ່າຊັ້ນວ່າ. ໂອ້ຍ ຈຳນວນເງິນກະ 1,000 ດອນລາເນາະພີ່ເນາະ ເປັນເງິນກີບເຮົານີ້ກະ 20 ລ້ານກັບ 9 ແສນກີບພີ່ນ້ອງເອີຍ. ໃຫ້ເງິນລົງແດ່ຊ່ວງນີ້ກໍໄດ້. ເອົ້າ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ກໍຖືວ່າມີຂ່າວດີເຂົ້າມາແລ້ວ ເຮືອນນ້ອງຄຳເຮົາເນາະພີ່ເນາະ. ພີ່ນ້ອງເອີຍ ຖືວ່າຄວາມຝັນນ້ອງເພິ່ນກະອາດຊິມີເຮືອນໃໝ່ໄຕ່ເຮືອນງາມໄດ້ເດ້ເນາະພີ່ເນາະ. ເອົ້າ ພີ່ນ້ອງເອີຍ ທັງນີ້ທັງນັ້ນລຸງກະຂໍແຈ້ງພີ່ແຈ້ງນ້ອງ ແຈ້ງຜູ້ໃຫຍ່ໃຈດີ ແຈ້ງ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ. ຕອນນີ້ລຸງມີເງິນຢູ່ 1,000 ດອນລາພີ່ນ້ອງເອີຍ ແລ້ວກະທາງອ້າຍເພິ່ນກະໃຫ້ລຸງມາຖາມເບິ່ງເລື່ອງໄມ້ເລື່ອງຕອກເນາະພີ່ເນາະ ຈ່າຍຄ່າເສົາແດ່ ຈ່າຍຄ່າຫັ້ນຄ່ານີ້ແດ່ເນາະພີ່ເນາະ. ຈັ່ງໃດກໍ ໂອ້ຍ ພີ່ນ້ອງເອີຍ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເນາະ ທາງອ້າຍໃຫຍ່ໃຈດີເຮົາທີ່ເພິ່ນໄດ້ຊົດໄດ້ຊ່ອຍມາຄັ້ງນີ້. ຂໍໃຫ້ບຸນຄ້ຳນຳສູ່ເດີອ້າຍເດີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ FC ເບິດສູ່ຄົນຄືກັນເນາະພີ່ເນາະ. ເອົ້າ ແນວໃດກໍຕາມແຕ່ເນາະພີ່ເນາະ ມັນມີຂ່າວດີເຂົ້າມາແລ້ວກໍ ໂອ້ຍ ຫວັງວ່ານ້ອງເພິ່ນຄືຊິດີໃຈ ທາງນ້ອງຄຳເຮົາເນາະພີ່ເນາະ. ແຕ່ລຸງກໍບໍ່ທັນໄດ້ບອກນ້ອງເພິ່ນດອກພີ່ນ້ອງເອີຍ ວ່າຊິມາແຈ້ງ ກໍຊິເມືອເນາະພີ່ເນາະ. ຄັນວ່າອັນນີ້ກໍຊິເຂົ້າໄປຫາທາງອ້າຍເພິ່ນນຳແດ່ເນາະ ອ້າຍຂອງນ້ອງຄຳຫັ້ນແຫຼະ ໃຫ້ເພິ່ນສັ່ງໄມ້ສັ່ງຕອກມາ ເພາະວ່າລຸງບໍ່ຢາກສັ່ງນຳອັນວ່າທີ່ທີມງານສັ່ງປົກກະຕິຫັ້ນແຫຼະພີ່ນ້ອງ. ໄມ້ມັນບໍ່ງາມພີ່ນ້ອງເອີຍ ໄມ້ບໍ່ດີເລີຍ. ຍົກຕົວຢ່າງ ຢ່າງເສົາເຮືອນພໍ່ຕູ້ອາເລຍກະ ເພິ່ນເອົາໄມ້ແບບວ່າໄມ້ ບໍ່ຮູ້ວ່າໄມ້ອີ່ຫຍັງນະພີ່ນ້ອງ ບໍ່ຮູ້ວ່າໄມ້ເນື້ອແຂງ ບໍ່ຮູ້ວ່າໄມ້ເນື້ອອ່ອນ ໄມ້ຫຍັງ ເພິ່ນກໍເອົາມາເບິດພີ່ນ້ອງເອີຍເນາະ. ບາດທີນີ້ແຫຼະມັນຖືກຝົນແລ້ວມັນຫຍຸຍຫັ້ນນະພີ່ນ້ອງ ມັນແບບຄ້າຍໆວ່າມັນບໍ່ມີແກ່ນ ແລະມັນມີແຕ່ໄມ້ເນື້ອອ່ອນ ແລະມັນຖືກຝົນມັນຊິຫຼອກໄວ. ສົມມຸດວ່າເຮັດເຮືອນໃໝ່ໄຕ່ເຮືອນງາມແລ້ວ ໂລດ 2-3 ປີເສົາຫຼອກ ເສົາຜຸ ເຮັດຂີ້ຄັນດອກ ອັນວ່າເຮັດກະບອງໄຕ້ກໍໄດ້ ກໍບໍ່ໄດ້ເດ້ເນາະ ພີ່ນ້ອງເນາະ. ເຮັດເສົາເຮືອນເສົາຊານ ຢາກໃຫ້ມັນແໜ້ນມັນໜາແດ່ ລຸງກໍເລີຍໃຫ້ທາງອ້າຍຂອງສາວຄຳລາວຫາເອງເນາະ ພີ່ນ້ອງເນາະ. ເອົ້າ ມື້ນີ້ກໍມີແຕ່ມາແຈ້ງຂ່າວດີທາງສາວຄຳລາວ ພີ່ນ້ອງເອີຍ ຂໍໃຫ້ລາວມີເຮືອນມີຊານໃໝ່ໄວໆເນາະ ພີ່ນ້ອງເນາະ. ເອົ້າ ຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີເດີ ຄັນຜູ້ໃດຢາກສົມທົບເນາະ ພີ່ນ້ອງເນາະ ເຮືອນຂອງນ້ອງຄຳນີ້ກະສົມທົບໄດ້ ພີ່ນ້ອງເນາະ. ຂາດຫຼາຍຢ່າງຫຼາຍແນວ ຄ່າຊົງຄ່າຊ່າງ ຄ່າອຸປະກອນຫຍັງຫຼາຍຢ່າງຫຼາຍແນວເນາະ ພີ່ນ້ອງເນາະ. ອັນນີ້ກໍຝາກພີ່ຝາກນ້ອງໄວ້ນຳກັນເດີ ພີ່ນ້ອງເດີ ເພາະວ່າທັງນີ້ທັງນັ້ນກະຄືລຸງນີ້ກະຢາກໃຫ້ຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ ມອງເຫັນເຂດຂອງນ້ອງຄຳນີ້ ເພິ່ນກໍເປັນແມ່ຍິງຄົນໜຶ່ງ ພີ່ນ້ອງເນາະ ທີ່ແບບວ່າລຳບາກລຳບົນ ຕົກທຸກໄດ້ຍາກນີ້ແຫຼະ ພີ່ນ້ອງເນາະ. ຄັນເຮົາບໍ່ຊ່ອຍເຂດແບບນີ້ ຈັກຊິຊ່ອຍເຂດແບບໃດເນາະ ພີ່ນ້ອງເນາະ. ເອົ້າ ຄັນວ່າຜົວພ້ອມເມຍພຽງກໍວ່າໄປອີກຢ່າງເນາະ ພີ່ນ້ອງເນາະ. ນີ້ກໍບໍ່ມີຜົວ ລ້ຽງລູກລ້ຽງແມ່. ເອົ້າ ຝາກພີ່ຝາກນ້ອງແດ່ເດີ ຜູ້ໃດຢາກສົມທົບ ຄົນລະ 100 200 ຊື້ວົງກົບບໍ່ ຊື້ບານບໍ່ ຊື້ປະຕົງປະຕູ ຊື້ຫຼັງຄົງຫຼັງຄາເນາະ ພີ່ນ້ອງ. ຍິນດີ ພີ່ນ້ອງເອີຍ ດ້ວຍພະລະກຳລັງຂອງອ້າຍລາວກະ ລາວບອກວ່າລາວກໍບໍ່ແມ່ນຄົນຮັ່ງຄົນມີ ລາວກໍຢາກຊ່ອຍເທົ່າທີ່ຊ່ອຍໄດ້ ລາວວ່າ. ຖ້າມີຜູ້ໃຫຍ່ໃຈດີທ່ານອື່ນຢາກເຂົ້າມາສົມທົບຊ່ອຍກັນກໍຍິນດີ ພີ່ນ້ອງເນາະ. ອ້າຍລາວກໍເປີດໂອກາດໃຫ້ພີ່ໃຫ້ນ້ອງ ລາວກໍບອກເດີ ເຮີມເດີ ອ້າຍກໍບໍ່ເງິນບໍ່ຫຼາຍ ວ່າຊັ້ນ ແຕ່ວ່າຢາກຊົດຢາກຊ່ອຍນ້ອງເພິ່ນ ວ່າຊັ້ນເນາະ. ໄປ ມີແຕ່ເຂົ້າຫາລູກຫາຫຼານກ່ອນ ຫານ້ອງຫານຸ່ງກ່ອນເນາະ ພີ່ນ້ອງເນາະ. ໄປແຈ້ງຂ່າວດີເພິ່ນ ພີ່ນ້ອງເອີຍ. ເພິ່ນຊິດີໃຈສ່ຳໃດເນາະ ພີ່ນ້ອງເນາະ. ມີເງິນຈຳນວນຢູ່ ເອົ້າ ຕີຕ່ຳໆ 21 ລ້ານຊະເນາະ ພີ່ນ້ອງເນາະ. ມີເງິນຢູ່ 21 ລ້ານກີບ ມີແຕ່ວ່າຊິມາແຈ້ງເພິ່ນວ່າຄ່າຊົງຄ່າເສົາເພິ່ນຊິຄິດເທົ່າໃດ ຊິຈ່າຍເທົ່າໃດ ແລ້ວກໍຊິເຫຼືອໄປກໍຫັກໄປຊື້ໄມ້ຊື້ຕອກໄປເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເລີຍເດີ ພີ່ນ້ອງເນາະ. ໂດຍ ລຸງກໍມາຊ່ວງແລງໆແດ່ ພີ່ນ້ອງເອີຍ ຄ່ຳໆແດ່. ມື້ນີ້ກໍ ໂອ້ຍ ນົກນ້ອຍຊິເຂົ້າຄອນ ຮ້ອງອິດອັດ ອິດອັດ ອິດອັດຢູ່. ເອົາເນາະ ພີ່ນ້ອງເນາະ ລຸງກໍມາຢ້ຽມມາຢາມນ້ອງນຸ່ງລູກຫຼານ. ເອີຍ ໂອ້ ໂອ້ຍ ຈົ່ມຫຍັງເດ້ເນາະ ທາງພີ້ເນາະ. ສະບາຍດີແມ່ ສະບາຍດີ. ບ້ານຊວນ ບ້ານຊວນ. ໂດຍ ອໍ ຜັກນອກໄດ້ມາແຕ່ໃສ ຜັກນອກນີ້? ໂດຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ເອົາ ແລ້ວໄປເກັບຫົວຈິງໄຄມາແຕ່ໃສ ອັນວ່າ ອັນຄຳນະ? ອີແມ່ໄປເອົາຢູ່ສວນ. ສວນໄດ໋ນ້ອງ? ໂດຍ ຢູ່ຫ້ວຍ. ມີສວນອີກບໍ່ຢູ່ຫ້ວຍກະ? ໂດຍ ມີ. ແມ່ນຫຍັງຫັ້ນນະ? ວ່າອັນສານ. ສານ. ໂດຍ. ໃຜໄປຫາ? ໂອ້ ໂດຍ ໂດຍ ລາວຊິໄປຕະຫຼາດ. ໂດຍ. ຂາຍໃຫ້ລຸງເລີຍ ລຸງຊິເມືອບ້ານນີ້. ຂາຍບໍ່ແມ່? ແມ່ຊິຂາຍຖົງເທົ່າໃດນີ້ນະ? ຮະ? ອ້າວ ຄືວ່າຈັ່ງຊັ້ນລະ? ອ້າຍມາກິນກໍໄດ້ ໄດ້ກໍໄດ້. ໂອ້ ໂດຍ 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 ໂດຍ. ໂອ້ ແກງໃສ່ກະດູກໝູກໍແຊບເດ້ເນາະຄຳເນາະ. ໂດຍ. ເອີ ລາວໄປຫາຢູ່ໃສຄຳ ລາວຄືໄດ້ຫຼາຍແທ້ນາງ? ອັນນີ້ກໍແມ່ນບໍ່ນາງນີ້ນະ? ໂດຍ ແມ່ນ. ປາດ ໄປແຕ່ເຊົ້າ. ໄປແຕ່ເຊົ້າ ລຸງກໍບໍ່ກ້າເອົາຊື່ໆແລ້ວ ເຮີ້ຍ ກໍຊື້ເອົາແຫຼະເນາະ. ຊ່າງເວົ້າຫຼາຍ ອີບາບແມ່ລາວ. ໂດຍ. ເຄິ່ງໜຶ່ງໄດ້ຢູ່ແຫຼະ. ເພິ່ນຊິປອກເບິດນີ້ວ່າ ແລ້ວຕ້ອງປອກໃສ່ຖົງໃຫ້ກໍໄດ້. ໂດຍ ບໍ່ປອກກໍໄດ້ນະລຸງ ດຽວລຸງເມືອໃຫ້ທາງອັນວ່າເຂົານ້າສາວປອກກໍໄດ້ດອກ. ຢູ່ເຮືອນເຂົາແມ່ເຖົ້າເພິ່ນມັກກິນດອກ. ອາບນ້ຳແລ້ວບໍ່ລູກຫຼ້າ? ອາບນ້ຳແລ້ວ? ອາບແລ້ວ. ມາແຕ່ຫາໜໍ່ໄມ້ ເບິ່ງແດງ. ເອີ ອ່ະ ໜີບໄມ້ໃຫ້ແດ່. ໂອ້ ກິນດິບກໍໄດ້ບໍ່? ໄດ້. ເອີ ກິນດິບກໍໄດ້. ໂດຍ. ອີແມ່ລາວຊິໄປຕະຫຼາດຊະບໍ່ມື້ອື່ນລາວວ່າ? ໂດຍ. ເອີ ໂດຍ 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 ໂດຍ. ອ້າຍຢາກກິນກໍເອົາເມືອກິນກໍໄດ້. ໂອ້ຍ ເອົາໄດ້ ມັກກິນຢູ່ໄດ໋ອັນນີ້ນະ. ໂດຍ. ແກງໃສ່ໄກ່ພີ່ນ້ອງ ແກງໃສ່ອັນວ່າກະດູກໝູ. ໂດຍ ແຊບຫັ້ນແຫຼະ. ໂດຍ. ເອີ ໂອ້ ຄືບໍ່ໃຫ້ເມຍຕັກລະພໍ່? ຄືບໍ່ໃຫ້ເມຍຕັກ? ໂອ້ຍ ໃຫ້ລູກນະຕັກນີ້ ມີລົດນີ້ ໃສ່ລົດຄືຊິຄັກນີ້. ເອີຍ ຫິວນ້ຳເມືອໃຫ້ເມຍອາບບໍ່ຈັກອັນນັ້ນບໍ່? ບໍ່ ກິນໄດ້ນ້ຳອັນນີ້. ກິນບໍ່? ນ້ຳອາບພຸ້ນ. ໂດຍ. ຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່ບໍ່? ຈັກໜ້ອຍຊິເຂົ້າໄປຫານີ້. ໂອ້ຍ ໄປຢູ່ເຮືອນແທ້. ຢ້ານວ່າໄປຫາກິນ ຫາຍິງປູຍິງປາມາໃຫ້ເມຍ. ມາແລ້ວເດ້ ໄປແຕ່ເຊົ້າ. ເມຍລາວມາແລ້ວບໍ່? ໂດຍ ລາວກໍໄປບາງຢ່າງ ໄປຍິງຫຍັງກໍ ຍິງນົກ ຫາກະມາບາງຢ່າງນີ້ ໄປສະຕັກນ້ຳ. ຖ້າພໍດີໄດ໋. ໂດຍ. ໂດຍ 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 ໂດຍ. ໄວ້ຫັ້ນລະ. ແມ່ນຫຍັງອັນນະ ເຫັດ? ໂດຍ. ມານັ່ງພີ້ນະເຮີ້ຍ ປອກມານັ່ງເທິງພີ້ໄປໄດ້ນີ້ເຮີ້ຍ. ໂອ້ຍ ເນາະ ຊິແມ່ນປອກຈໍ້ປອກຈັ້ນກະດໍ້ເນາະ. ໝ່ອງມັນກວ້າງພີ້ກໍບໍ່ມານັ່ງນຳກັນ. ໂອ້ຍ ຮ້ອນເດ້ພີ່ນ້ອງເອີຍ. ຄົນແຮ່ງມັກຈົ່ມຢູ່ເນາະ ດູດີເນາະ ລຸງກະເນາະ. ນີ້ແຫຼະ ນັ້ນແຫຼະ ນັ້ນແຫຼະ. ເອົາ ນັ່ງປອກຊ່ອຍກັນ ນັ່ງປອກຊ່ອຍກັນ. ປອກເປັນມັນລິນຫັ້ນແຫຼະອີນາງ. ໂອ້ ໄດ້ຫຼາຍເຕີບເລີຍພີ່ນ້ອງເອີຍ ເຄິ່ງກະຍັງໜຶ່ງ. ອີແມ່ລາວໄປສີກຢູ່ໃສ ອັນວ່າຄຳ? ໂອ້ຍ ໄກລູກ ລາວໄປໄກ. ໂດຍ ສະບາຍດີ. ມາປອກແດ່ນາງ ອ້າຍລາວຊິເອົາເມືອມາປອກ ມາປອກຊ່ອຍກັນ ມາປອກຊ່ອຍກັນ ເລັວໆໆ ຊິຈ້າງຄ່າປອກດອກນີ້. ພູມໄປໄວ້ຢູ່ພຸ້ນເດ້ກະຕໍ່. ນ້ອຍເຈົ້າກະປອກເປັນບໍ່ ນ້ອຍເຈົ້າກະເປັນບໍ່? ນ້ອຍກະປອກເປັນຄືກັນເນາະ. ປ້າເພື່ອຊິແລ້ວ ຕາຍ ບໍ່ແລ້ວງ່າຍດອກ. ບໍ່ແລ້ວກໍບໍ່ເປັນຫຍັງນີ້ ເອົາ ເຮົາເມືອປອກໃຫ້ເຂົາເຈົ້າປອກໄດ້ດອກ. ຄັນວ່າລາວຂາຍໄດ້ເທົ່າໃດວ່າຊ່ຳນີ້ນະ ບໍ່ແມ່? ຖາມແມ່ລູກ. ແມ່ ຄັນຂາຍໄດ້ເທົ່າໃດເຈົ້າໄປຫາມານີ້ ອັນນີ້ນະ? ມານັ່ງມາ. ເຈົ້າຂາຍ ເຈົ້າຊິຂາຍເທົ່າໃດວະ? ບໍ່ນາ ສານນີ້ນະ ສານນີ້ ກອງລະ 20 ທັງເບິດທັງມວນນີ້ ຄິດວ່າລາວຊິໄດ້ຈັກກອງຢູ່ນີ້ນະ? ໄດ້ສອງ 40. ໄດ້ສອງກອງ. ສອງກອງເນາະ. ໂອ້ ເຮົາໃຫ້ຫຼາຍກວ່າຫັ້ນກໍໄດ້ດອກ ສ່ຳ 40 ໜຶ່ງ. ກວ່າແລ້ວ 40 ເນາະ. ຮູ້ຈັກ ເຮົາບໍ່ຮູ້ຈັກ. ໂອ້ຍ ບໍ່ຮູ້ຈັກ ຄັນຫົວເດ້ພີ່ນ້ອງ. ໄຫວນະ ນາຍຊິເບິ່ງເລີຍ ຊາວນະ ຫຳໄປເບິ່ງນະ ນາຍເຫຍນະ ເບິ່ງນະ ຊາວ ຊ່ຳເຕ 40 ເຕເນາະ ຈ້າເຕ. ເທົ່າໃດທັງໝົດ ຄິດວ່າ? ນີ້ ຊາວດູ. ໂດຍ ນັ້ນແຫຼະ ຈັ່ງວ່າທັງໝົດນີ້ຊິຄິດວ່າເທົ່າໃດທັງໝົດນີ້? 40. ທັງໝົດນີ້ໄດ໋ ທັງກະຍັງນີ້ໄດ໋. ກອງຊາວ. ເຢີມ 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 ຄັກລະ. ຫຳອຸ່ນລອກ່ອນເດີ. ໃຫ້ຫຼາຍກວ່າຫັ້ນກໍໄດ້ນະ. ໂດຍ. ນາງຕົວກະປອກເປັນບໍ່ ນາງຕົວກະໄດ້? ເປັນ. ເປັນຢູ່. ຕ້ອງໃຫ້ວົງມາປອກຊ່ອຍແລ້ວພີ່ນ້ອງເອີຍ. ໂດຍ ໄປເອີ້ນວົງມາດ້ວຍ. ໄປໜຶ້ງເຂົ້າ. ໜຶ້ງເຂົ້າ. ອໍ ໜຶ້ງເຂົ້າ. ບໍ່ເປັນຫຍັງດອກ. ແມ່ ແມ່ ຄັນວ່າສົມມຸດວ່າເຮົາຂໍສານຊື່ໆນີ້ ແລ້ວເຮົາເຮັດເຮືອນໃຫ້ເຈົ້ານີ້ ເຈົ້າຊິເອົາຈັ່ງໃດ ແລກກັນບໍ່? ເອົາ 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 ຊື່ກໍໄດ້ເຮືອນກໍແລ້ວ. ເອົາ ໃຜວ່າໃຫ້. ໂດຍ. ບໍ່ໄດ້ຝັນດີບໍ່ເຮີ້ຍ ມື້ຄືນນີ້ຄ່ຳ? ຮະ? ບໍ່ໄດ້ຝັນເລີຍ? ໂດຍ. ບໍ່ໄດ້ຝັນດີຈັກດີເລີຍນະ? ຝັນແຕ່ວ່າມີຄົນໜຶ່ງມາມັກ ແຕ່ວ່າບໍ່ມັກ ເຂົາແລ່ນນ້ອງເດ້. ຝັນວ່າມີຜູ້ຊາຍມາມັກເຈົ້າ? ໂດຍ. ແຕ່ເຈົ້າບໍ່ມັກເຂົາເຈົ້າ? ໂດຍ. ແລ່ນໜີຊ້ຳ? ແລ່ນໜີ. ບໍ່ແມ່ນຝັນເຫັນເຖົ້ານັ້ນວານນີ້ບໍ່ເນາະ? ລະເມີບໍ່? ບໍ່ແມ່ນຝັນເຫັນພໍ່ຕູ້ເພິ່ນມື້ວານນີ້ບໍ່ຈັກຕິ? ໂດຍ ກໍຊິແມ່ນແຫຼະ. ເອົາເງິນບາດມາຖິ້ມໃຫ້ 200,000 ບາດ ພີ່ນ້ອງເອີຍ ແລ່ນປົບ ເຈົ້າວ່າ. ໂອ້ຍ ຄືບໍ່ຖິ້ມໃຫ້ລຸງແດ່ ລຸງຊິເຕີມນ້ຳມັນລົດເມືອບ້ານນີ້ເນາະ. ອ້າຍຊິເມືອບະ? ແມ່ນ ລຸງຊິເມືອມື້ນີ້ ໂດຍ ເມືອມື້ນີ້ ເມືອບ້ານມື້ນີ້ແຫຼະ. ເມືອເຮັດແອລົດກ່ອນ ແອລົດມັນບໍ່ເຢັນ. ໂອ້. ຫຼາຍມື້ແລ້ວ. ໂດຍ. ແອລົດບໍ່ຄ່ອຍເຢັນ ແລ້ວກໍຊິໄດ້ຊິເມືອເຮັດແອລົດກ່ອນວ່າ. ໂດຍ. ຫົວຫຍັງວະ? ປອກຊານບໍ່ເປັນເດ້. ເພິ່ນໄປຫາໜໍ່ໄມ້ຊິບໍ່ນະ ບໍ່ລະ? ໂດຍ. ຈະໄປຫາໜໍ່ໄມ້ບໍ່ນ້ອຍ? ໄດ້ບໍ່ລູກ? ໄດ້ບໍ່? ບໍ່ໄດ້. ປ້າ ໜ້າແດງເປັນໝາກຂີ້ຄວນ. ໝາຍຄວາມວ່າໄປຕາເວັນພຸ້ນນະ ອັນນີ້ເນາະ. ໂດຍ. ບ້ານຫ້ວຍຍືງຝົນບໍ່ຕົກເດີເຮີ້ຍມື້ນີ້ເນາະ. ໂດຍ. ປ້າ ກໍເຫັນທາງເວລາຕົກໄດ້ ທາງເວລາ. ເຊໂປນກໍຕົກ ບ້ານສະກີພີນຕົກຈົນວ່າມື່ນຫູມື່ນຕາບໍ່ຂຶ້ນ. ໂອ້ ສົມພໍ ເຮົາຄິດວ່າ ຕອນແລກເຮົາຄິດວ່າ ອັນວ່າຢູ່ບ້ານຫ້ວຍຍືງຝົນຕົກແລ້ວເຂົ້າບໍ່ໄດ້ດອກມື້ນີ້ວ່າ. ສະເພາະມັນຈັ່ງຄຶ້ມທາງນີ້ນະ ມັນອ້າວ. ມື້ຢານີ້ກໍລົມຢູ່ເນາະ. ໂດຍ. ວ່າມັນຄຶ້ມໆມາ. ໂດຍ. ອັນນີ້ຊື່ດອກ. ໂດຍ ໂດຍ. ມີດບໍ່ເຂົ້າ. ມີດເຂົ້າແຕ່ປອກບໍ່ເປັນ. ເອົາແລ້ວ. ສະຫຼຸບແລ້ວຊິເປັນຫຼືບໍ່ເປັນປອກນະ? ຮະ? ເປັນຢູ່. ບໍ່ເປັນນີ້ໃຫ້ທາງແມ່ລາວມາປອກໃຫ້ໄດ້ເນາະແມ່ເນາະ. ອີແມ່ປອກໄວກວ່າໄດ້ ປຸບປັບປຸບປັບໄດ້ອີແມ່. ເອີ ອີແມ່ລາວປອກໄວແຫຼະ. ລາວວ່າແນວໃດກະ ລາວອຸ່ນເຂົ້າ ລາວວ່າ ອຸ່ນເຂົ້າ. ບາງຄົນນີ້ເຂົາເຈົ້າບໍ່ໄດ້ອຸ່ນເດ້ ຄົນອັນຢູ່ພີ້ນະ ບາງຄົນເຂົາເຈົ້າບໍ່ອຸ່ນ ເຂົາເຈົ້າວ່າກິນເຂົ້າເຢັນເລີຍ ເຮົາວ່າມັນຊິແຊບບໍ່ ເຮົາວ່າເນາະແມ່ເນາະ. ກິນເຂົ້າເຢັນບໍ່ແຊບເລີຍເນາະ. ໂອ້ ລະວັງບາດມື. ໂອ້ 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 ຖືມີດງໍຊ້ຳບາດນີ້. ເອົາ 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 ລະວັງມືເລີຍ ຫຼານ. ໃນຫັ້ນແຫຼະ ໃນສາມຖ້ວຍຫັ້ນເດ້. ພຸ້ນຢູ່ໃນ ໄປເອົາໄປ. ເຮັດຫຍັງ? ມີດນ້ອຍ. ເອີ ຢູ່ໃນຫັ້ນເດ້ນະ. ພຸ້ນ ມີດຍັງບໍ່ພໍສ່ຳແຂ້ວຫ້າງເຈົ້າຢູ່ເນາະ. ເອີ ເຮົາກໍຢ້ານຝົນຕົກ ເຮົາແລ່ນມາແຕ່ບ້ານສະກີພີນ ບໍ່ໄດ້ແວະຊື້ຫຍັງມາເລີຍ ພີ່ນ້ອງເອີຍ ລຸງກໍໄດ້. ໂດຍ ໃນກະຕໍ້ຫັ້ນເດ້. ບໍ່ຄຳ. ໂດຍ ອັນວ່າອັນເສົານັ້ນ ເພິ່ນເຮັດແລ້ວເບິດແລ້ວບໍ່ນະ? ໂດຍ ເອົ້າ ນາງແຊັດໄປຫາອ້າຍເຕັມເທົ່າ. ເຮົາບໍ່ໄດ້ອ່ານເດ້ເຮີຍ. ເອົ້າ ເຮົາກໍພໍ ເຮົາກໍພໍ ອ້າຍເຮົາບອກວ່າໂທຖາມລາວເບິ່ງດູ ລາວເອົາລົງມາໝົດແລ້ວເດ້ ແຕ່ພູຫັ້ນ. ເອົາລົງມາຮອດບ້ານແລ້ວ? ໂດຍ ຮອດບ້ານຊະແກງແລ້ວເດ້. ເອີ ເພິ່ນເດົາຢູ່ຫັ້ນກ່ອນດຽວນີ້ນະ. ໂດຍ ເອີ ເສົານັ້ນມັນຕົ້ນເທົ່າໃດ 500,000 ແມ່ນບໍ່? ໂດຍ ກໍຊິແມ່ນຫັ້ນແຫຼະ. ຕົ້ນ 500,000 ກໍມີແຕ່ວ່າໃຫ້ເພິ່ນເດົາແລ້ວໆ ແລ້ວມາແກ່ມາພີ້ແລ້ວ ລຸງຂຶ້ນມາພໍດີແຫຼະ ລຸງ ອ້າຍຊິເມືອປະມານສອງມື້. ໂດຍ ລຸງເມືອປະມານສອງມື້ ແລ້ວກໍມາແລ້ວ ຊິໄດ້ອັນວ່າ ເອົາເງິນ ເຮັດໄດ້ບໍ່ ຊິວ່າແນວໃດ ໂອ້ຍ ເພິ່ນ ວ່າຊິໃຫ້ ໂດຍ ວ່າຊິໃຫ້ອ້າຍໄປນຳ ມື້ນີ້ກະແບບວ່ານາງລາວວ່າອ້າຍບໍ່ໄດ້ເປີດເຄື່ອງ ແຊັດໄປບອກອ້າຍເບິ່ງດູວ່າ. ໂອ້ ເອົາລົງມາໝົດແລ້ວແຖວປ່ານະ ຍັງແຕ່ຢູ່ບ້ານນີ້ແຫຼະ. ຍັງແຕ່ຢູ່ບ້ານ. ໂດຍ ມີແຕ່ແກ່ມາພີ້ຫັ້ນນະ ມີແຕ່ຖ້າໃຫ້ເຂົາກົບແນວໃດເຂົາເຈົ້າເວົ້າຫັ້ນນະ. ໂດຍ ໂດຍ ແລ້ວຮຽບຮ້ອຍແລ້ວເນາະ. ໂດຍ ຝັນວ່າຜູ້ຊາຍມາມັກ ບໍ່ມັກເຂົາເຈົ້າຊ້ຳຕິ. ໂດຍ ແລ່ນພົບເຂົາເຈົ້າ ມັນກໍຊິໄດ້ເຮືອນງາມຢູ່ບໍ່ລະສູ ບາດທີນີ້ ຄືບໍ່ແລ່ນກອດໂລດເນາະ ດູດີເນາະ. ເຫັນບໍ່ນະ ກາຈັກອີ່ຫຍັງກໍພັນໄປ ຈັກລະເມີເທົ່າອັນນັ້ນກໍບໍ່ຈັກ ຢ້ານເງິນເຂົ້າຫຼາຍໂພດ. ຢ້ານເງິນເຂົ້າຫຼາຍໂພດ. ໂດຍ ແຕ່ນ້ອງກໍແບບແປກໆຫັ້ນນະ ບໍ່ເຄີຍເຫັນຫັ້ນນະອ້າຍ. ມັນຕົກໃຈເນາະ. ໂດຍ ຕົກໃຈກັບປົກກະຕິ ອີຫະ ເອົາແລ້ວນີ້ກໍຕໍ່ຫັ້ນເດ້. ນຳອີແມ່ເດ້ ເມື່ອກີ້ແມ່ຖືໄປແລ້ວ. ໄປດູດີ ໄປຫາເບິ່ງດູແຫຼະ ໃນມີຖ້ວຍຫັ້ນເດ້ ມີດນ້ອຍໆໜຶ່ງຫັ້ນນະ. ເອົາໃຫ້ອ້າຍເອົາເມືອ. ບໍ່ ຫົວສີໄຄບໍ່ເອົາ ບໍ່ເອົາ ບໍ່ ອັນນີ້ຢູ່ເຮືອນບໍ່ໄດ້ອຶດ ຢູ່ເຮືອນນັ້ນນະ ຫົວສີໄຄບໍ່ອຶດ. ເຫັນບໍ່ ພຸ້ນ ຢູ່ໃນພຸ້ນ ເຫັນບໍ່? ອີແມ່ແຮ່ງເອີ້ນວ່າ ນີ້ໃຜໄປຫາເຈົ້າ ເພິ່ນວ່າ ເຮົາລະໄປຫຼິ້ນອີແມ່ຫັ້ນນະ. ເພິ່ນແວ່ເນາະ ເພິ່ນມາລະແວ່ມາພີ້ໂລດ ເພາະວ່າ ບໍ່ຄຸ້ນໜ້າເລີຍເນາະ. ໝາຍຄວາມວ່າເພິ່ນຕ້ອງເຄີຍເຫັນໃນຄລິບເລີຍ. ໂດຍ ເພິ່ນຕ້ອງເຄີຍເຫັນໃນຄລິບແນ່ໆແຫຼະ ບໍ່ຊັ້ນເພິ່ນຊິບໍ່ແວ່ມາຖືກປານນີ້ດອກ. ເພິ່ນເອົາລົດມາຈອດຢູ່ໃສນະ? ເດ້ ຈອດໃນຫັ້ນ ລົດຈັກເພິ່ນ ໃກ້ລົດອ້າຍຫັ້ນເດ້ ບັດນັ້ນແຫຼະເພິ່ນຈອດ. ເອີ ມາຈອດຢູ່ນີ້ໃກ້ລົດລຸງນີ້. ໂດຍ ເອີ ໝາຍຄວາມວ່າເຈດຕະນາຊິແວ່ນີ້ ທີ່ຈິງເພິ່ນຕ້ອງແວ່ບ້ານພຸ້ນເນາະ ຄຳເນາະ. ໂດຍ ໝາຍຄວາມວ່າເພິ່ນເຄີຍເບິ່ງໃນຄລິບແນ່ໆແຫຼະ ເພິ່ນຈັ່ງມາແວ່ນີ້ ເພາະວ່າມັນເຄີຍມີເຄສໜຶ່ງເນາະ ເພິ່ນວ່າຢູ່ບ້ານໜອງນ້ຳຫັ້ນ ເພິ່ນເຂົ້າມາ. ເຫັນບໍ່? ຕອນນັ້ນກໍເປັນຄົນລາວນີ້ແຫຼະ ເປັນຄົນລາວນີ້ແຫຼະ ແຕ່ວ່າເພິ່ນມາເປັນ ເອົາລົງມາດູກະຕ່າແປ້ງນົວ ອັນ ມາດູ ອີນາງ ເອົາມາກະຕ່າຕອນນັ້ນມາ ກູຊິຫາໃຫ້ໄວ້ ມັນມີເຫັນບໍ່ຖ້ວຍນະຫັ້ນ ບໍ່ແມ່ນເຫັນບໍ່ບ່ວງຂ້ອຍໄວ້ນັ້ນ ກໍໄປລ້າງວານນີ້ນະ. ເອີ ເອົາມາພີ້ມາ ກູຊິຫາໃຫ້ມາ ມັນມີດນ້ອຍຫັ້ນນະ ບໍ່ເອົາມີດໃຫຍ່ ຈັກໜ້ອຍຊິບາດມືຫັ້ນນະ. ໂອ້ ຍົກໄປເບິດເລີຍບາດ. ເອີ ມາ ເຫັນຫຼືບໍ່ ມີດນ້ອຍ. ໂອ້ຍ ເຂົາເຈົ້າກໍຫາ ເພາະເຂົາເຈົ້າແຫຼະ ມັນບໍ່ເຫັນ. ເດ້ ນີ້ມີດລະວ່ານີ້ ນີ້ ເອີ ຄັນມັນປອກໄດ້ກໍໄດ້ ໄປໄວ້ຄືນ ເອີ. ໂອ້ ຍັງຫຼາຍຊ້ຳພີ່ນ້ອງເອີຍ ເພື່ອປອກແລ້ວນີ້ຮອດຢູ່ປະມານ 6 ໂມງ 7 ໂມງ ປະມານນັ້ນ ຈັກຊິແລ່ນຫຼື. ເອີ ພໍແຮງອີກມື້ນີ້ນະ ຍັງໄຕ້ໂຄມໃສ່ຢູ່ມື້ນີ້. ເອີ ມາລະບາດນີ້ເພິ່ນຢືນຫັ້ນເນາະ ກໍແປກແລ້ວ ນ້ອງກໍເລີຍສະບາຍດີ ຫ້ວຍ ທາງນີ້ກໍຊຶ້ງຢູ່ແຫຼະ. ຕາເພິ່ນເຮັດແບບຕາແດງອີ່ຫຍັງຫັ້ນນະ ໂອ້ຍ ຕາຢ້ານ ແທ້. ແຕ່ເພິ່ນມາເວົ້າແນວໃດຕອນແລກຄັບ? ກະ ບໍ່ໄດ້ເວົ້າຫຍັງ ເຮົາລະຖາມວ່າມາແຕ່ໃສ ມາແຕ່ຫຍັງເກາະ ເພິ່ນວ່າຫາຄົນໃຫ້ໄປເຮັດງານນະ ແບບນີ້ເພິ່ນເວົ້າ. ລາວເວົ້ານຳອັນ ລາວເວົ້ານຳພໍ່ຂ້ອຍແມ່ນບໍ່? ໂດຍ. ເພິ່ນມາແຕ່ແລກ ຕອນແລກນະ ເພິ່ນໄດ້ຖາມເພິ່ນຢູ່ ເພິ່ນຢູ່ບ້ານໃດເມືອງໃດ? ກະອ້າຍຖາມຢູ່ ຈັກເມືອງໃດເລີຍ ລືມ. ນ້ອງກໍລືມ ແບບ ກະມີແຕ່ອ້າຍນະຖາມ ບໍ່ໄດ້ວົນວາຍນຳລາວ ແບບມັນແປກໜ້າ ກະບໍ່ໄດ້ເຄີຍເຫັນລາວນີ້ນະ. ໂດຍ ໂດຍ. ເຂົ້າກໍວ່າຊິແຕ່ງໃຫ້ລາວກິນ ຂ້ອຍກໍໄປ ຄົນນັ້ນໄດ້ໄມ້ຫັ້ນແຫຼະ ໄມ້ມຽນຢູ່ພຸ້ນ. ອ້າຍລາວວ່າ ໄປລະແມ່ຫາເຂົ້າໃຫ້ລາວກິນ ວ່າແນວ ນີ້. ໂອ້ ລາວມາດົນເຕີບບໍ່? ນັ່ງແຕ່ເຫິງເຕີບບໍ່ຊະ? ກະເຫິງເຕີບຢູ່. ຈັກໜ້ອຍລາວເມືອກໍພໍດີອ້າຍເຂົ້າມາເລີຍຫັ້ນນະ. ເຫັນບໍ່? ລາວຂີ່ລົດຫຍັງເຂົ້າມາ? ລົດຈັກ ໃສ່ໝວກກັນນັອກສີດຳ. ແລ້ວອັນມີກະເປົາໃນຂ້າງຫຼັງ ຂ້າງຫຼັງລົດເນາະ ບໍ່ລົດ ສີດຳ. ສີດຳ. ອ້າຍບໍ່ໄດ້ເຫັນບໍ່ ກາຍໄປຫັ້ນ? ຂີ່ລົດສວນເຮົາຢູ່. ໂດຍ ແມ່ນຫັ້ນແຫຼະ. ລາວບໍ່ທັນອອກຊັ້ນວິດຊ້ຳ. ໂດຍ ໂດຍ. ນີ້ຂີ່ລົດສວນເຮົາ ໝ່ອງອັນວ່າຊິທາງລ້ຽວໄປບ້ານອັນວ່າ ອີຫຍັງວ່າບ້ານນັ້ນ ຕາດສະໂຄຍນະ. ແມ່ນ ຕາດສະໂຄຍຫັ້ນ. ໂດຍ. ອໍ ລາວໃສ່ໝວກກັນນັອກ ໂດຍ ລົດລາວກໍສີດຳ ກັນນັອກກໍສີດຳ ລາວໃສ່ຖົງມື ເກີບກໍດຳ. ລົດສີຂາວ. ແມ່ນບໍ່ ສີຂາວ? ມື້ວານນີ້ຂ້ອຍເຫັນ. ເອົາໃຫ້ແນ່ເດີເຮີ້ຍ ສີຂາວຫຼືສີດຳ? ສີຂາວ. ສີຂາວ ສີຂາວດຳໆ ກົມໆ ເອີຍ. ຈັກກໍບໍ່ໄດ້ແນມລົດເພິ່ນແນ່ ໂດຍ ໂອ້ຍ ຈັ່ງໃດແນ່ແບບນີ້ເວົ້າຢູ່. ບາດນັ້ນອ້າຍແລະລົມນຳລາວ ລົມໄປລົມໄປແຫຼະ ອ້າຍລະຖາມວ່າ ເອົ້າ ທາງພຸ້ນບໍ່ມີບໍ່ຄົນມາເຮັດວຽກ ລາວໄປຫາຮອດພີ້ ລົດກໍບໍ່ມີປ້າຍ ບໍ່ມີ ລາວວ່າແນວນີ້ ລົດປ້າຍກໍບໍ່ມີ ບໍ່ມີ. ລະອ້າຍລະຖາມວ່າເງິນເດືອນເທົ່າໃດ ເຈົ້າຊິໃຫ້ເຂົາໄປເຮັດແບບນີ້ ລະຈັກລະລົມແນວໃດ ນ້ອງກໍບໍ່ເຂົ້າໃຈ. ລະເຫັນໂຕລະຖິ້ມເງິນໃຫ້ 200,000 ບາດ. ແຕ່ແລກນັ້ນຖາມກ່ອນ ຂ້ອຍລະນັ່ງນຳລາວແນວນີ້ແຫຼະ ລາວກໍກິນເຂົ້າ ກໍນັ່ງຂ້າງນີ້ແຫຼະ ແຕ່ກະອັນນີ້ລະ ຂ້ອຍວ່າກິນເດີວ່າ ແຕ່ແລກລາວກໍເອົາຊີ້ນນະໃຫ້ຂ້ອຍ ຂ້ອຍກໍໃສ່ຖ້ວຍວ່າ ໂດຍ ລາວວ່າພໍແລ້ວ ບໍ່ເອົາ ແລ້ວກໍນ້ອງກໍເລີຍຢ່າ ນັ່ງນຳລາວ ແຕ່ກໍຢ້ານເພິ່ນແຫຼະເນາະ ແບບຄົນແປກໜ້າ ກໍເລີຍນັ່ງ ອີ່ມແລ້ວ ລາວເວົ້າແນວນີ້ ເຈົ້າບໍ່ກິນນຳບໍ່? ບໍ່ ເຮົາກິນແລ້ວ ເຮົາເວົ້າແນວນີ້ ກິນແລ້ວ ໂດຍ ກິນເຂົ້າ ບາດນີ້ເຫິງເຕີບ ແລ້ວກໍເພິ່ນນະຊິເມືອ ເພິ່ນລະຖາມວ່າດິນເຈົ້າ ແຕ່ແລກເພິ່ນຖາມວ່າສວນເຈົ້າບໍ່ນີ້ ວ່າບໍ່ແມ່ນ ວ່າຂອງອ້າຍ ແລ້ວເພິ່ນຖາມວ່າດິນເຈົ້າໝົດບໍ່ນີ້ ວ່າດິນຂ້ອຍ ແບບນີ້ແຫຼະນ້ອງວ່າ ເຈົ້າລະ ບາດນີ້ເພິ່ນຖາມວ່າເຈົ້າມີເງິນໃຊ້ແລ້ວບໍ່? ນ້ອງລະວ່າມີແລ້ວ ແຕ່ຈິງໆນ້ອງກໍບໍ່ມີເງິນດອກ ແຕ່ບໍ່ຢາກໄດ້ຫັ້ນນະ ແບບບໍ່ເຄີຍເຫັນລະນະ. ໂດຍ ແຕ່ເພິ່ນຊິມາມວຍໃດ? ໂດຍ ແລ້ວລາວວ່າຊິເມືອກ່ອນເນາະ ໂດຍໆ ຂອບໃຈເດີວ່າ ໂດຍ ໂດຍ ແລ້ວຍ່າງໄປພຸ້ນບາດນີ້ ໄປຫາລົດເພິ່ນນັ້ນ ຈັກເອົາຫຍັງອອກມາແຕ່ຖົງດຳ ບໍ່ໄດ້ເຫັນເງິນ ເພາະວ່າເປັນຕັບ ມີແຕ່ໃບພັນ ຫ້ວຍ ທາງນີ້ກໍເຈີດໄປແລ້ວບາດນີ້ ຢ້ານ ລະບອກອີ່ແມ່ບາດນີ້ ທັງໆຊິແລ່ນໄປເອົາມາເນາະນາງເນາະ ສອງໂຄດນີ້ກໍເກືອບພໍບໍ່ໄດ້ເຮືອນຫຼັງໜຶ່ງເນາະລູກເນາະ ເປັນເຮືອນໃໝ່ເຕີບເລີຍເນາະ. ລະບອກອີ່ແມ່ບໍ່ຕ້ອງເອົາເດີແມ່ ເງິນລາວເດີ ວ່າໄປກ່ອນ ໄປແລ້ວ ທາງນີ້ກໍໄດ້ແລ່ນແລ້ວ ໄປເລີຍ ໄປເລີຍ ໄປຢູ່ພຸ້ນເລີຍ ຈັກໜ້ອຍກໍເຫິງໆ ນີ້ກໍພໍດີອ້າຍມາເລີຍເດ້. ໂດຍ ລາວກໍເມືອຈັກ ເອົາ ພີ່ນ້ອງເອີຍ ເລື່ອງອັນວ່າທີ່ເພິ່ນເຂົ້າມາມື້ວານນີ້ ລຸງກໍຕ້ອງຂໍໂທດຂໍອະໄພຫຼາຍໆ ລຸງກໍຖາມນ້ອງຄຳວ່າແມ່ນຄົນໄທບໍ່ຄຳ ລຸງກໍວ່າຊີ້ນະ ແລ້ວພີ່ນ້ອງສ່ຳຖາມວ່າຄົນໄທບໍ່ ສ່ຳນີ້ກໍຊື່ກະ ເພິ່ນວ່າລຸງນີ້ອະຄະຕິກັບຄົນໄທ ມັນບໍ່ແມ່ນເດ້ພີ່ນ້ອງເອີຍ ເພາະວ່າຫຍັງ ບາງເທື່ອແລ້ວເຮົາກໍຢ້ານວ່າ ສົມມຸດວ່າເປັນຄົນໄທ ຫຼືເປັນຄົນຕ່າງປະເທດນີ້ ເຮົາບໍ່ຢາກໃຫ້ໄປ ໂນ່ນນີ້ນັ້ນນະພີ່ນ້ອງ ຢ່າວ່າແຕ່ຄົນໄທ ຄົນລາວຄືກັນແຫຼະ ຊຸມື້ນີ້ນະ ເພາະວ່າເຮົາບໍ່ໄດ້ຮູ້ຈັກທີ່ໄປທີ່ມາເພິ່ນແຫຼະ ບາງເທື່ອແຫຼະເພິ່ນກໍຫຼອກເອົາເຮົາ ແລ້ວກໍມາປຶບແລ້ວຖາມຊື່ເຮົາໂລດ ລາວກໍໄດ້ ຖາມຊື່ເຈົ້າບໍ່? ໂດຍ ໝາຍຄວາມວ່າເພິ່ນຕ້ອງເຄີຍເຫັນໃນຊ່ອງໃຜຜູ້ໃດຜູ້ໜຶ່ງແນ່ໆແຫຼະ ບໍ່ຊັ້ນເພິ່ນແບ່ບໍ່ຖືກປານນີ້ດອກ. ໂດຍ ເພິ່ນກໍບໍ່ເຈດຕະນາຊິແວ່ເຂົ້າມາພີ້ໂດຍຕົງດອກ ຄິດວ່ານັ້ນລະ ລາວຕ້ອງຮູ້ຈັກ ເຫັນທາງໂທລະສັບຫັ້ນແຫຼະ. ເອົາ ອັນນັ້ນກໍຜ່ານໄປ ມາເຂົ້າເລື່ອງຂອງເຮົາພໍດີເລີຍແຫຼະ ບັດນີ້ ເອົາ ມີແຕ່ວ່າເສົານັ້ນແລ້ວນະນ້ອງໆເນາະ. ໂດຍ ມີແຕ່ວ່າລຸງຊິມາແຈ້ງຂ່າວດີວ່າ ພໍດີທາງອ້າຍລາວ ອ້າຍຮັກລຸງນີ້ແຫຼະ ເພິ່ນຝາກເງິນມາໃຫ້ລຸງ ມື້ເຊົ້ານີ້ ກໍເປັນເງິນຢູ່ 21 ລ້ານ 21 ລ້ານນີ້ກໍບໍ່ຮູ້ວ່າຊິຊື້ຫຍັງແດ່ ພີ່ນ້ອງເອີຍ ກໍ ມີແຕ່ຫຼັກໆນີ້ກໍຕ້ອງຈ່າຍຄ່າເສົາຫັ້ນເນາະຄຳເນາະ. ໂດຍ. ຈ່າຍຄ່າເສົາແລ້ວ ບາດນີ້ກໍມັນເຫຼືອແລ້ວ. ອ້າຍໂຕນັ້ນ ລາວນີ້ລາວເວົ້າວ່າລາວສັ່ງໄມ້ໄດ້ຢູ່ແມ່ນບໍ່ນະ? ຫຼືວ່າຄັນບໍ່ນັ້ນ ໃຫ້ລຸງສັ່ງມາບໍ່ ຫຼືວ່າແນວໃດ? ຕ້ອງຖາມລາວອີກວ່າເພິ່ນຊິໃຫ້ບໍ່ໄມ້ຫັ້ນນະ. ບາງເທື່ອລຸງກໍຢາກໃຫ້ລາວ ຢາກແບບວ່າ ຈັກແລ້ວເດີ ອັນນີ້ຈັນໄດ້ບໍ່ຫຼືບໍ່ໄດ້. ແຕ່ເສົານະໄດ້ແລ້ວເນາະ. ໂດຍ ເສົານັ້ນໄດ້ແລ້ວ. ເພາະວ່າຄັນຊິໃຫ້ລາວສັ່ງ ບັດຢ້ານມັນຊ້າ ພີ່ນ້ອງເອີຍ. ໂດຍ ເພາະວ່າລຸງມີໝ່ອງສັ່ງຢູ່. ໂດຍ. ເອົາໄມ້ນະ ເຮັດເຮືອນຊິຊ່ຳຂອງນ້ອງມອນນີ້ແຫຼະ ພີ່ນ້ອງເອີຍ. ພໍດີແຫຼະ ເພາະວ່າທາງອ້າຍເພິ່ນກໍໃຫ້ສັ່ງໄມ້ສັ່ງຕອກມາ. ມີແຕ່ວ່າລຸງຊິຫາຊ່າງແຫຼະ ລຸງຊິໃຫ້ຄຳນວນ ໃຫ້ຊ່າງເພິ່ນຄຳນວນເບິ່ງວ່າ ຕົກລົງແລ້ວມັນຄ່າໄມ້ຄ່າຕອກມັນຊິຕົກຢູ່ເທົ່າໃດ. ໂດຍ. ມີແຕ່ວ່າມາແຈ້ງຂ່າວດີເຈົ້າວ່າ ລຸງຊິສັ່ງໄມ້ມາໃຫ້ ແລ້ວອ້າຍເພິ່ນຝາກເງິນມາ 1,000 ດອນລາ ພີ່ນ້ອງເອີຍ. 1,000 ດອນລາກໍຕົກຢູ່ເປັນເງິນກີບນີ້ມັນໄດ້ຢູ່ 20 ລ້ານກັບ 9 ແສນກີບ ຖືວ່າ 21 ລ້ານກໍແລ້ວກັນຊະ ພີ່ນ້ອງເອີຍ. ມັນຂາດຢູ່ແສນດຽວ. ໂດຍ. ມີແຕ່ວ່າ ຕອນແລກວ່າຊິໃຫ້ທາງອັນວ່າ ທາງພໍ່ນ້ອງນາງເພິ່ນໄວ້ສັ່ງໃຫ້ ລາວວ່າຄິວລະ 5 ລ້ານ ຖ້າໂຕນັ້ນຄິວລະ 5 ລ້ານ ໂຕນີ້ມັນມີແລ້ວຄິວລະ 5 ລ້ານ ກໍເອົາໂຕມັນມີກວ່າມາເລີຍບໍ່ ຫຼືວ່າແນວໃດນະ. ແຕ່ວ່າມາແລ້ວ ລຸງຍັງບໍ່ທັນໄດ້ຄຸຍກັບຊ່າງເພິ່ນນະ ກໍຍັງບໍ່ທັນຄຸຍກັບອ້າຍເພິ່ນ. ໂດຍ. ວ່າຄັນວ່ານີ້ນະ ຊິເດົາຢູ່ ຊິຖິ້ມໄວ້ເມືອງເຊໂປນ ໃຫ້ອ້າຍລາວເຫຼົາຢູ່ເຮືອນລາວຫັ້ນວ່າ ເພາະວ່າບ້ານໂຕມັນບໍ່ມີໄຟເນາະ. ໂດຍ. ຄັນຊິມາພີ້ນະ ກົບໄມ້ນະ ມັນບໍ່ມີເຄື່ອງໄຟຟ້າກົບ ພີ່ນ້ອງເອີຍ ກົບໄມ້ກົບຕອກນະ. ໂດຍ. ຫຼືວ່າຈັກຊິເອົາແນວໃດກ່ອນ ວ່າຊິປັບທີ່ດິນກ່ອນ ຫຼືວ່າຈັກຊິເອົາແນວໃດກ່ອນ ດຽວຊິປຶກສາວ່າ ປັບບໍ່ທີ່ດິນນະ? ຮະ? ໂດຍ. ປັບທີ່ດິນກ່ອນບໍ່? ໂດຍ. ປັບແລ້ວມັນຈະງາມ ແບບ ຄັນປັບທີ່ດິນນີ້ ຄິດວ່າເທົ່າໃດ ປັບທີ່ດິນນີ້? ຕ້ອງໃຫ້ອ້າຍເຈົ້າໄປຄຸຍກັບລົດຟອດ. ໂດຍ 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 ຖາມອ້າຍກ່ອນ. ໂດຍ. ຄັນປັບນີ້ຕ້ອງໄດ້ຍ້າຍເດ້ເຮີ້ຍ ຕູບໂຕນີ້ນະ. ຢູ່ໃສວັນນີ້? ຮະ? ໂດຍ ເອົ້າ ຍ້າຍກໍຍ້າຍ. ເອົາ ໂຕບໍ່ຍ້າຍ ໂຕມັນຊິປັບ ໂຕຊິຢູ່ໃສ ອ້າຍຊິຖາມ ໂຕກໍຍ້າຍຂຶ້ນບໍ່ໄດ້ນີ້ ຂຶ້ນປ່າໄມ້ວິກນີ້ແຫຼະ ຊິຍາກຫຍັງ ກໍຍົກຂຶ້ນນັ້ນແຫຼະນີ້ນະ. ໂດຍ. ມີແຕ່ວ່າ ເອົາຫຼາຍຄົນເນາະ ຍົກເອົາແຫຼະ ແມ່ນບໍ່ລະ? ໂດຍ. ວ່າໄວ້ນະ. ໂດຍ. ຄວາມຮູ້ສຶກກໍຄິດວ່າຊິໄດ້ຢູ່ບໍ່ເຮືອນຄຳ? ໂດຍ. ແຕ່ຍັງບໍ່ໄດ້ຮັບປາກເລີຍວ່າຊິແລ້ວສ່ຳໃດເດ້ເຮີ້ຍ. ໂດຍ. ຄັນຊິໃຫ້ມ້າງກໍບໍ່ກ້າມ້າງເດ້ເຮົາ ມ້າງແລ້ວເຮັດໃຫ້ໂຕບໍ່ໄດ້ ຊິບໍ່ເອບບໍ່ ເວົ້າຈັ່ງເວົ້າໄດ້. ແຕ່ວ່າເງິນ 20 ລ້ານນະ ຫຼັກໆນີ້ຄືໄດ້ແລ້ວພີ່ນ້ອງເອີຍ ເສົາ ແລ້ວກໍມັນເຫຼືອປະມານ ເພາະວ່າເງິນມັນ 20 ລ້ານກັບ 9 ແສນກີບ ລຸງໄປເອົາມາມື້ເຊົ້ານີ້ ມີແຕ່ວ່າລຸງຊິມາໄລ່ເບິ່ງຄ່າເສົາ ເສົາລະ 5 ແສນ ເກົ້າຕົ້ນມັນ 4 ລ້ານ 5 4 ລ້ານ 5 ແລ້ວບັດທີນີ້ກໍຄ່າໄມ້ນີ້ 15 ລ້ານ ມັນຊິໄດ້ຢູ່ປະມານຢູ່ຫ້າຄິວ ບໍ່ແມ່ນ ສາມຄິວ ຄິວລະ 5 ລ້ານເນາະຄຳເນາະ. ໂດຍ. ຄິວລະ 5 ລ້ານ ແຕ່ອັນສາມຄິວນີ້ບໍ່ຮູ້ວ່າຊິພໍຫຼືບໍ່ພໍ ວ່າຊິສັ່ງໄມ້ຫຍັງມາແດ່. ກໍຊິມີໄມ້ໜ້າ 15 ຕ້ອງໃຫ້ຊ່າງເພິ່ນໄລ່ນະ ຄັນສາມຄິວພໍກໍຖືວ່າອັນນີ້ ຄັນສາມຄິວບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງ. ແຕ່ວ່າທັງນີ້ນັ້ນ ດຽວລຸງຊິໂທໄປບອກອ້າຍລາວວ່າ ດິນນີ້ມັນຕ້ອງໄດ້ປັບເນາະ. ໂດຍ. ປັບດິນແລ້ວກໍຈັ່ງສັ່ງໄມ້ກໍໄດ້ ສັ່ງໄມ້ນະ ລຸງຂຶ້ນມາກ່ອນຈັ່ງສັ່ງ. ໂດຍ. ເນາະ. ໂດຍ. ເອົາຈັ່ງຊີ້ຊະລຸງວ່າ ເພາະວ່າສັ່ງແລ້ວກໍລຸງຊິໃຫ້ເຂົາເຈົ້າເອົາລົງຢູ່ເຮືອນອ້າຍຊ່າງລາວ ອັນວ່າຊິມາເຮັດເຮືອນໃຫ້ໂຕນີ້. ໂດຍ. ໃຫ້ລາວກົບຢູ່ເຮືອນລາວພຸ້ນ. ໂດຍ. ແລ້ວຈັ່ງແກ່ເຂົ້າມາ. ໂດຍ. ແຕ່ວ່າກໍວານເອົາລົດໄປຊ່າງລາວຫັ້ນແຫຼະ ໜ້າຈະໄດ້ຢູ່ດອກ ມີແຕ່ວ່າຊິຄຸຍກັບລາວວ່າເພີ່ມເງິນເພີ່ມຫຍັງເອົາ. ໂດຍ. ຄັນຊິເອົາມາພີ້ແລ້ວຊິເຊົ່າຈັກເຂົາອີກ ກໍບໍ່ຮູ້ວ່າ ສົມມຸດວ່າເຊົ່າຈັກໝູ່ບັດ ສົມມຸດຈັກໝູ່ໃໝ່ໝູ່ເພມາແບບຍາກອີກເນາະຄຳເນາະ. ໂດຍ. ມັນຊິເປືອງກວ່າຫັ້ນອີກ. ມັນກໍຊິເປືອງກວ່າເຮົາໄປໃຊ້ໄຟເຮືອນລາວຫັ້ນນະ. ໂດຍ. ໃຊ້ໄຟເຮືອນລາວ ສົມມຸດວ່າ 4-5 ແສນນີ້ ມັນກໍຄຸ້ມກວ່າເຊົ່າຂອງເຂົາເຈົ້າ ພີ່ນ້ອງເອີຍ. ໂດຍ. ເຊົ່າຂອງເຂົາເຈົ້າມັນກໍຊິອັນວ່າ ໜຶ່ງມາມັນກໍສ່ຽງ ເວລາມັນຊັອດມັນນັ້ນມີມາກະ ມັນກໍຊິ ມັນຍາກເນາະ. ມັນຍາກ. ໂດຍ. ໂດຍ. ມີແຕ່ວ່າຄືລຸງເວົ້າແຫຼະ ຕອນນີ້ນະ ເງິນນຳລຸງນະມີຢູ່ 1,000 ດອນລາ ພີ່ນ້ອງເອີຍ 1,000 ດອນລາ ກໍມັນຕົກເປັນເງິນກີບກໍ 20 ລ້ານກັບ 9 ແສນກີບ. ແຕ່ກີ້ນີ້ມັນໄດ້ 22 ລ້ານ ແຕ່ປີນີ້ມັນຫຼຸດລົງມາຢູ່ ເງິນລົງນີ້ພີ່ນ້ອງເອີຍ ເງິນລົງມາຢູ່ລ້ານກວ່າກີບ. ເອົາ ແຕ່ວ່າສ່ຳນີ້ກໍຖືວ່າເປັນຈຸດເລີ່ມຕົ້ນທີ່ດີເລີຍເນາະຄຳເນາະ. ໂດຍ. ຖືວ່າມີຂ່າວດີເລີຍເນາະນ້ອງເນາະ. ໂດຍ. ດີໃຈຢູ່ບໍ່ເຮີ້ຍ? ໂດຍ ດີໃຈ. ມີແຕ່ວ່າສູ້ຕໍ່ໄປ. ແລ້ວມື້ໃດສະນາງທີ່ໂຕຊິໄປເຮັດວຽກ ຫຼືວ່າບໍ່ໄດ້ໄປບໍ່ລະ? ກະຊິໄປໝົດເດືອນນີ້ນະ. ອໍ ໄດ້ລາຍງານນະ? ແຕ່ວ່າຍັງບໍ່ທັນໄດ້ງານ. ໂດຍ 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 ຈັກຊິໄດ້ໄປຫຼືບໍ່ກໍ ຍັງບໍ່ທັນໄດ້ມີງານເຮັດ. ໂດຍ. ໂອ້ຍ ເອົາແຂ້ວອີກເຮີ້ຍ ຕາຍແລ້ວແຂ້ວ. ຍັງເວົ້າຢູ່ ມີດເຂົ້າໆ ຍັງສູ້ແຂ້ວຫ້າງບໍ່ໄດ້ຢູ່ ຍັງເວົ້າຢູ່ເນາະ. ເຂົາຢ້ານບາດມືນະ ຊິເອົາອີກມີດໃນຫັ້ນກໍມີ ມີດອັນໜຶ່ງ. ປ້າ ມີແຕ່ວ່າຕາມນັ້ນແຫຼະຄັບເອີຍ. ໂດຍ ມີແຕ່ວ່າເຈົ້າໃຫ້ອ້າຍເຈົ້າໄປຖາມເບິ່ງນີ້ເດີ ລົດດຸດນະເດີ. ໂດຍ. ລົດດຸດນີ້ເຂົາຊິເອົານຳເຮົາເທົ່າໃດ ແຕ່ຢ່າເວົ້າແພງເດີເຮີ້ຍ. ໂດຍ. ເຂົາເວົ້າແພງກໍຕໍ່ໆເຂົາແດ່ ບອກວ່າມັນບໍ່ມີເພິ່ນຊ່ວຍເຫຼືອວ່າຈັ່ງຊີ້. ໂດຍ. ແຕ່ບໍ່ ຊຸດໂຕບໍ່ເວົ້າກໍໄດ້ວ່າເພິ່ນຊ່ວຍເຫຼືອ. ໂດຍ ໂດຍ. ຄັນວ່າເວົ້າຊ່ວຍເຫຼືອ ເພິ່ນຢາກເວົ້າແພງ. ໂດຍ. ມັນຄິດວ່າ ເພິ່ນວ່າຄິດວ່າບໍ່ແມ່ນເງິນຊຸດໂຕແລ້ວ ເພິ່ນຄິດວ່າເງິນຊ່ວຍເຫຼືອ ເພິ່ນຢາກເວົ້າເອົາໜັກແດ່. ໂດຍ. ອັນວ່າອັນທີ່ ອັນພໍ່ສາວນາງປັບເທົ່າໃດສາວນາງນະ? 3 ລ້ານ. 3 ລ້ານ. ໂດຍ. 3 ລ້ານມັນກໍພໍເຮັດຢູ່ ຄັນ 3 ລ້ານນະ. ໂດຍ. ເນາະ. ໂດຍ. ກໍພໍເຮັດໄດ້ 3 ລ້ານ. 3 ລ້ານກໍພໍເຮັດແລ້ວນີ້ນະ ພີ່ນ້ອງເອີຍ ນີ້ເນາະຄຳເນາະ. ໂດຍ. ເຮົາກໍປັບລົງໃຫ້ມັນສ່ຳ ບໍ່ສ່ຳນັ້ນກໍໄດ້ນະ ຄັນວ່າໃຫ້ມັນໄຖ ຫຼືວ່າປັບລົງສ່ຳກັນໄດ້ບໍ່? ໂອ້ ກໍສ່ຳກັນແລ້ວແຫຼະ 3 ລ້ານ. ໂດຍ. ເອົາເພິ່ນ ໃຫ້ເພິ່ນປັບລົງສ່ຳກັນໄດ້ເນາະ. ໂດຍ. ແລ້ວເຮົາຊິໄຖດິນນີ້ ຊິໄຖລົງໄປທາງໃດ? ໄຖລົງໄປພຸ້ນບໍ່ຄຳ? ຍັງບໍ່ຮູ້ຕອນນີ້ ນ້ອງກໍບໍ່ຮູ້ ມີແຕ່ຖາມອ້າຍຫັ້ນແຫຼະ. ໄຖລົງໄປພຸ້ນແຫຼະ. ແມ່ນບໍ່? ໄຖໄປໃສ? ໄຖລົງໄປພຸ້ນເດ້ເນາະ. ໂດຍ. ປ້າ ຕົ້ນໝາກມ່ວງແມ່ ອີແມ່ລາວຊິບໍ່ຮ້າຍຫົວເຮົາບໍ່ເຮີ້ຍ? ບໍ່ ກໍ ເວັ້ນເອົາບໍ່? ໂອ້ຍ ເວັ້ນເອົາກໍໄດ້. ແຕ່ນານຜັກອັນ ຜັກນີ້ເອົາອອກເບິດເດ້. ເອົາອອກໝົດ ປູກໃໝ່. ເອົາອອກເບິດ ຕົ້ນຫຸ່ງຫຶ່ງເອົາອອກເບິດໄດ້ ຕົ້ນຫຸ່ງນະ. ໂດຍ. ເພາະວ່າຕ້ອງບອກນະວ່າເຮົາຕ້ອງປັບ ເພາະວ່າເຮືອນສາວນາງນະ ໄຖລົງໄປພຸ້ນແມ່ນບໍ່ນາງ ເຮືອນໂຕກະ? ໂດຍ. ໂດຍ ໂດຍ ໂດຍ. ເອົ້າ ມີແຕ່ວ່າຕາມນັ້ນແຫຼະນ້ອງ ຄັນວ່າຖາມເບິ່ງແລ້ວກະ ນີ້ດຽວລຸງຂຶ້ນມາກະມີແຕ່ວ່າຫານັດມື້ເຂົາເຈົ້າໄວ້ເລີຍ ປະມານອີກຈັກ ລົງໄປມື້ອື່ນມື້ຮື ລຸງຊິນອນປະມານຄືນສອງຄືນນີ້ແຫຼະ ປະມານມື້ທີສາມຂຶ້ນມາ. ໂດຍ. ປະມານນີ້ແຫຼະຫຼາຍ. ໂດຍ. ເອົ້າ ມີແຕ່ວ່າຊິມື້ ໂອ້ ເມືອບໍ່ໄດ້ເດ້ເນາະພີ່ນ້ອງເນາະ ຍັງບໍ່ທັນໄດ້ແລ້ວ. ປາດໂທ້ ເບິດນີ້ທ່ຽງຄືນພໍດີ. ເອົາ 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 ປອກຕໍ່ໄປ. ມັນຊິເຫັນຮຸ່ງຢູ່ບໍ່ລະເຮີ້ຍ? ເອົາບໍ່ໂຄມ ຈັກໜ່ອຍມັນມືດໄດ໋ຫັ້ນນະ. ເຫັນ. ເຫັນຢູ່ບໍ່? ໂດຍ. ເຫັນຢູ່ເນາະ. ໂດຍ. ເອົາ ພໍດີເລີຍ ລຸງຊິຂຶ້ນໄປຫາທາງອັນວ່າພໍ່ຕູ້ນີ້ກ່ອນ. ໂດຍ. ກັບລົງມາກໍເອົາພໍດີເນາະຄັບເນາະ. ໂດຍ. ແມ່ ຊິເອົາເທົ່າໃດຄ່າສານເຈົ້ານັ້ນ? ຮະ? ແລ້ວແຕ່ເຮົາຊິໃຫ້ບໍ່? ແລ້ວແຕ່ເຮົາຊິໃຫ້ເນາະ. ແລ້ວແຕ່ຊິໃຫ້ກໍໃຫ້ເອົາ. ໂອເຄພີ່ນ້ອງເອີຍ ໃຫ້ລາວ ເອົາ ສຳລັບຄລິບນີ້ເນາະພີ່ນ້ອງ ລຸງກໍມາອັນວ່າແຈ້ງຂ່າວດີທາງນ້ອງຄຳເພິ່ນ ເລື່ອງນີ້ແຫຼະພີ່ນ້ອງເນາະ ສັ່ງຊື້ໄມ້ຊື້ຕອກ ເພາະວ່າອ້າຍເພິ່ນໃຫ້ລຸງມາບອກນ້ອງວ່າ ທາງອ້າຍເພິ່ນ ແລ້ວແຕ່ ເຈົ້າບໍ່ເອົາກໍເອົາຈາກອັນນັ້ນ ກຳລັງສັດທາ ກໍໄດ້ແມ່ ເນາະ ເອົາຈາກຊາວພັນ ຈັກຊິແລ້ວຍາມໃດມື້ໃດແຫຼະ ແຕ່ວ່າເຮົາກໍຄ່ອຍໆເຮັດໄປ ເພາະວ່າອ້າຍລາວກໍ ແລ້ວແຕ່ເຈົ້າເດີ ບໍ່ໄດ້ລ່ຳໄດ້ລວຍ ບໍ່ໄດ້ຮັ່ງໄດ້ມີ ແລ້ວກໍຂໍໃຫ້ທາງຜູ້ໃຫຍ່ໃຈດີຫຼາຍໆທາງເນາະພີ່ເນາະ ມາຊົດຊ່ອຍກັນ. ເອົ້າ ຄລິບນ້ອງຄຳນີ້ກໍເປີດໃຫ້ເດີເພິ່ນເດີ ຊື້ເສົາຊື້ໄມ້ ຊື້ກໍໄດ້ ວ່າຊິປັບທີ່ປັບທາງໃຫ້ນ້ອງເພິ່ນນຳແດ່. ອັນນີ້ກໍບໍ່ຮູ້ວ່າຊິເທົ່າໃດເນາະພີ່ເນາະ ມີແຕ່ວ່າຖ້າຕິດຕາມເບິ່ງ ປັບທີ່ນີ້ກໍໄດ້. ເອົ້າ ຈັ່ງໃດກໍຂໍໃຫ້ທາງພີ່ທາງນ້ອງ ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງທັງເບິດສູ່ຜູ້ສູ່ຄົນເນາະພີ່ເນາະ. ສຳລັບຄລິບນີ້ລຸງກໍໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.